ສະບາຍດີນະ ມາຣີວິວປືນລົມນະ. ຕົວນີ້ແມ່ນ MC ນະ MC ກ້ອງຊິແມ່ນກ້ອງ Discovery ນະ ໃສ່ກ້ອງ Discovery ກ້ອງ BSA ກໍມີນະ. ຂະໜາດຂອງກ້ອງແມ່ນ3-12 ຄູນ 42 ນະ. ເວົ້າກໍແມ່ນເວົ້າປ້ຳນອກເນາະ ເວົ້າປ້ຳນອກ ຖັງອາລູນະ ໂຕນີ້ຖັງອາລູ ຖັງ0.42 ນະ. ເລົາຊິແມ່ນເລົາເຫຼັກນະ ເລົາເຫຼັກ ກຽວແມ່ນ12 ກຽວນະ ຍາວ50 ເຊັນນະ. ໂຕນີ້ແມ່ນຂອງໄຊງ່ອນນະ ຂອງໄຊງ່ອນ. ມັນຊິມີບັ້ງໃສ່ລູກປືນນະ ບັ້ງໃສ່ລູກປືນ. ຖ້າຜູ້ໃດສົນໃຈແລ້ວກໍທັກຫາໄດ້ນະ ມີເກັບປາຍທາງພ້ອມ. ປືນລົມ MC ນະ ຫາປະກອບໄດ້ໃໝ່ໆນີ້ນະ. ໂຕນີ້ແມ່ນ K2 ນະ ປືນລົມ K2 ກ້ອງກໍແມ່ນກ້ອງ Discovery ຄືກັນນະ. ຂະໜາດຂອງກ້ອງແມ່ນ3-12 ຄູນ 42 ນະ. ໂຕນີ້ຊິແມ່ນເວົ້າປັບໃນນະ ເວົ້າປັບໃນ. ຖັງແມ່ນຖັງຄາບອນນະ ໂຕນີ້ຖັງຄາບອນ ຖັງ0.5 ນະ ຖັງໃຫຍ່. ເລົາຊິແມ່ນເລົາເຫຼັກນະ ກຽວແມ່ນ12 ກຽວ ຍາວ50 ເຊັນນະ. ປືນລົມ K2 ນະ ຖ້າຜູ້ໃດສົນໃຈແລ້ວກໍທັກຫາໄດ້. ໂຕນີ້ມັນຊິດຶງໄດ້ຍາວນະ ມັນກໍມີບັ້ງໃສ່ລູກປືນນະ. ໂຕນີ້ກໍແມ່ນ K2 ຄືກັນເນາະ K2 ຄືກັນ. ກ້ອງກໍແມ່ນກ້ອງ Discovery ນະ ຂະໜາດຂອງກ້ອງແມ່ນ3-12 ຄູນ 42. ເວົ້າ ໂຕນີ້ເວົ້າ ຊິໃສ່ເວົ້າປັບນອກເນາະ ເວົ້າປັບນອກ ຖັງອາລູນະ ຖັງ0.42 ນະ. ເລົາຊິແມ່ນເລົາເຫຼັກນະ ກຽວ12 ກຽວ ຍາວ50 ເຊັນນະ. ມັນກໍຊິມີບັ້ງໃສ່ລູກປືນຄືກັນນະ K2 ໂຕນີ້. ໂຕນີ້ແມ່ນຂອງໄຊງ່ອນນະ ງານຫວຽດ. ຖ້າຜູ້ໃດສົນໃຈແລ້ວກໍຕິດຕໍ່ໄດ້ ມີເກັບປາຍທາງພ້ອມນະ ປືນລົມ K2 ນະ. ແລ້ວກໍໂຕນີ້ແມ່ນ Tactical ນະ Tactical. ໂຕນີ້ຊິແມ່ນກ້ອງ BSA ນະ BSA. ຂະໜາດຂອງກ້ອງແມ່ນ4-16 ຄູນ 44 ນະ ຂະໜາດມັນຊິໃຫຍ່ໜ້ອຍໜຶ່ງ. ເວົ້າຊິແມ່ນເວົ້າປ້ຳໃນນະ ເວົ້າປ້ຳໃນ. Tactical ໂຕນີ້ບໍ່ມີເວົ້າປ້ຳນອກນະ ມີແຕ່ເວົ້າປ້ຳໃນ. ຖັງຊິແມ່ນຖັງຄາບອນນະ ຖັງ0.5 ນະ ຖັງໃຫຍ່. ເລົາຊິແມ່ນເລົາເຫຼັກນະ ເລົາເຫຼັກ. ກຽວຂອງມັນແມ່ນ12 ກຽວນະ ຍາວ50 ເຊັນ. Tactical ໂຕນີ້ມັນຊິມີບັ້ງໃສ່ລູກປືນຄືກັນນະ ແລ້ວກໍໂຕນີ້ມັນຊິດຶງໄດ້ຍາວ ຍາວໜ້ອຍໜຶ່ງ ດຶງຍາວອອກ ໂຕນີ້ຊິດຶງໄດ້ອອກມານະ. ຖ້າຜູ້ໃດສົນໃຈແລ້ວກໍຕິດຕໍ່ໄດ້ນະ ມີເກັບປາຍທາງພ້ອມ ຢູ່ໃສກໍສົ່ງໄດ້ນະ.